ແຂງດີພີ່ນ້ອງເນາະ ແຂງພໍສົມຄວນ. ໂອ້ ມະນາຊຸກຣາ ຍັງກໍ ເມັນຂີ້ ເມັນຂີ້ ນັ່ງຂີ້ບໍ່? ບໍ່ນີ້ ຄົນມີແຮງນີ້ເດ້. ໂອ້ຍ ນັບຄືເຈົ້ານັບນະ ໂບດຫາໄວ້ບົນໄປນຳຫັ້ນນະ. មួយ ບາລ ດັງໆ ໄປ ໂຢ ໃຫ້ລາວຕັດໄມ້ເມື່ອຍລາວ ໂປນ ເຊີງ ຕະປັດ ຕະປູນ ຕະກອນ ຕະເກ ມາຈິດ ມາຈິດ ມາຈິດນີ້ຄື 10 ບໍ່? ໂດຍ ຜູ້ໃຫຍ່ໃຈດີຢູ່ທາງຝັ່ງໄທທີ່ມອບເງິນໃຫ້ນ້ອງມື້ເວັນນີ້ແຫຼະເດີ ຝັ່ງໄທ ແມ່ນ ຜູ້ໃຫຍ່ໃຈດີເຈົ້າດຽວ ໂດຍ ອັນຜູ້ຄົນດຽວກັນເນາະ ມີແຕ່ວ່າຝາກອວຍພອນໃຫ້ໃສ່ຂອບບຸນຂອບຄຸນ ໃຫ້ພໍ່ລາວຢູ່ດີມີແຮງແດ່ນ້ອງຫຼ້າ. ໂດຍ ຕ້ອງຂອບອົກຂອບໃຈຫຼາຍໆເດີ ທັງພໍ່ຜູ້ໃຫຍ່ໃຈດີໄດ້ຊ່ວຍລູກຊ່ວຍຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊູມີເດີ ຂໍໃຫ້ລ່ຳລວຍ ຕົກໃຕ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ ສາທຸ ສາທຸ ເອົາ ອ່ະ ນາງນ້ອຍ ເວົ້າແດ່. ທຳໄມເຫັນລາວແລ້ວລາວຍັງເວົ້າຄ່ອຍ. ຖ້າມາຊິບໍ່ເວົ້າກໍບໍ່ຄັກ ພີ່ນ້ອງເນາະ ເວົ້ານຳກັນ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີທີ່ຊ່ວຍລູກຊ່ວຍຫຼານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ອ້າວ ພີ່ນ້ອງເນາະ ເຮົາມືດຕື່ນຕາພີ່ນ້ອງເອີຍ ແມງກະເລຮ້ອງມາອີໆແລ້ວພີ່ນ້ອງເອີຍເນາະ ຕອນນີ້ຢູ່ບ້ານເຮືອນຊານນ້ອງພອນພີ່ນ້ອງເອີຍເນາະ ກໍຄືຕອນຄ່ອຍຄ່ຳລົງແລງແດ່ຈັກໜ້ອຍພີ່ນ້ອງເອີຍ ທີ່ຈິງອັນຊ່ວງນີ້ນີ້ ມັນຈັກໂມງແລ້ວພີ່ນ້ອງເອີຍ ເບິ່ງກ່ອນ ຕອນນີ້ເປັນເວລາ 6 ໂມງພີ່ນ້ອງເອີຍເນາະ 6 ໂມງ 42 ນາທີ ຫຼືວ່າຊິເຂົ້າ 7 ໂມງ ຫຼືວ່າຊິເຂົ້າທຸ່ມໜຶ່ງແຫຼະພີ່ນ້ອງເອີຍເນາະ ກະຖືວ່າໜ້ານີ້ ຊ່ວງນີ້ພີ່ນ້ອງເອີຍ ອັນນານຄ່ຳວ່າຊັ້ນຊະພີ່ນ້ອງເອີຍເນາະ ແຕ່ວ່ານານຄ່ຳແຈ້ງໄວບໍ່ຍາມນີ້ ຫຼືວ່າແນວໃດພີ່ນ້ອງເອີຍ ເອົາ ມີແຕ່ວ່າທັກທາຍ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີພີ່ນ້ອງເດີ ພີ່ນ້ອງເອີຍ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວ ຄືເກົ່າຄືເດີມເນາະ ແລະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກແລ້ວພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ຕອນຄ່ຳໆຄ່ອຍແລງຈັກໜ້ອຍພີ່ນ້ອງເອີຍເນາະ ທາງບ່າວຍາວຈະມາທັກທາຍສະບາຍດີນ້ອງພອນກັບນ້ອງພອນສອງພີ່ນ້ອງເອີຍ ມາຖືວ່າເປັນຂ່າວດີເນາະພີ່ນ້ອງ ຈາກຄລິບທີ່ແລ້ວພີ່ນ້ອງເອີຍ ແຈ້ງຂ່າວດີນ້ອງເພິ່ນເລື່ອງຜູ້ໃຫຍ່ພີ່ນ້ອງເນາະ ຜູ້ໃຫຍ່ຢູ່ຕະຫຼາດໄທພີ່ນ້ອງເນາະ ຄືຜູ້ໃຫຍ່ທີ່ມອບເງິນໃຫ້ທາງນ້ອງ 500 ມື້ເວັນນີ້ແຫຼະພີ່ນ້ອງເນາະ ແລ້ວກະເປັນຜູ້ໃຫຍ່ໃຈດີທີ່ສົມທົບຊື້ໄມ້ໃນລອບກ່ອນນັ້ນອີກພີ່ນ້ອງເອີຍ ເພາະວ່າມີທາງບ່າວຍາວນີ້ມີຜູ້ໃຫຍ່ຊື້ໄມ້ຊື້ຕອກ ນ້ອງພອນນີ້ ມີທັງຜູ້ໃຫຍ່ພອນພົດພີ່ນ້ອງເອີຍເນາະ ໃນລອບກ່ອນພີ່ນ້ອງເອີຍເນາະ ແລກໆ ແລ້ວກະຕໍ່ມາກະແມ່ນຜູ້ໃຫຍ່ໃຈດີຢູ່ທາງຕະຫຼາດໄທພີ່ນ້ອງເອີຍເນາະ ຢູ່ຕະຫຼາດໄທ ສົ່ງມາລ່າສຸດນີ້ ເທົ່າກັບວ່າເພິ່ນໃຫ້ບ່າວຍາວມອບຊື້ສົມທົບໄມ້ນີ້ 2 ລ້ານກີບພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນຂອບຄຸນທາງພໍ່ຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈແບ່ງບິແບ່ງມາຊ່ອຍທາງນ້ອງພອນເນາະ ຂອບຄຸນຂອບຄຸນທາງຜູ້ໃຫຍ່ທາງທ່ານພີ່ນ້ອງເອີຍເນາະ. ມີແຕ່ວ່າທາງບ່າວຍາວຊິເຂົ້າໄປແຈ້ງນ້ອງເພິ່ນຕອນຄ່ຳໆມືດໆນີ້ແຫຼະພີ່ນ້ອງເອີຍເນາະ ກະນ້ອງເພິ່ນຕັດກົກໝາກພ້າວພີ່ນ້ອງເອີຍເນາະ ພໍໄດ້ໃຫ້ມັນແປນເນາະ ແລ້ວກະທຳຄວາມສະອາດເດີ່ນນີ້ແຫຼະພີ່ນ້ອງເອີຍ ເວລາເພິ່ນມາສົ່ງເຄື່ອງສົ່ງຂອງພີ່ນ້ອງເອີຍເນາະ ສົ່ງເຄື່ອງສົ່ງຂອງຈະ ມັນຈັ່ງບໍ່ກີດພີ່ນ້ອງເອີຍ ຈັ່ງບໍ່ກີດ. ຊ່າງແປນເນາະ. ເອົ້າ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ໄດ້ໄປທັກທາຍສະບາຍດີທາງນ້ອງພອນກ່ອນພີ່ນ້ອງເອີຍ. ໄປ. ໂອ້ ສຽງດີເດີນາງ. ໂອ້ ສະບາຍດີລະ ສະບາຍດີ. ພີ່ນ້ອງກັນເນາະ. ແມ່ນຫຍັງ ຄືວ່າຫຍັງ ເປັນຫຍັງ? ແມງງອດຕອດບໍ່? ບໍ່ ຍຸງກັດ. ໃຜວ່າແມງງອດຕອດນ້ອງມັນນະ? ໂອ້ ເຈົ້ານີ້ເນາະ. ເນາະ ເອົານ້ອງງາໃສ່ໄມ້ແດ່. ມັນກໍອາຫຍາມຈົນໄຫຼ. ເອົາ ເຄື່ອງເລີຍ ຕັດ ນີ້ ຖືວ່າກູແຮງທີ່ສຸດເລີຍ. ເປັນລອບຄ່ຳ ພີ່ນ້ອງເອີຍເນາະ. ຕັດໃຫ້ມັນຂາດ ແລ້ວກະມີລາງວັນ ມີລາງວັນ. ໂອ້ ໂອ້ ມີລາງວັນເດ້ນີ້ເນາະ ລາງວັນໃຫຍ່ນ້ອງເອີຍ. ໂອ້ ຕົວໃດແທ້ໆດອກ. ເພິ່ນ ອັນນັ້ນບໍ່ນ້ອງ ເພິ່ນຕັດບໍ່ຕົງບໍ່? ເລີຍ ມັນກໍເລີຍອັນນັ້ນແຫຼະພີ່ນ້ອງເອີຍ ກໍເລີຍອັນ ຜືດປານນີ້ເນາະ. ໂອ້ຍ ນັ້ນຊິຂາດເລີຍ. ນີ້ກໍໄດ້ ນັ່ງເປັນສອງຄົນ. ເອົາ ຊິຍ່າງໃຫ້ນີ້ ຍ່າງໃຫ້ເດີ. ແຕ່ວ່າຕົ້ນນີ້ບໍ່ຕັດເນາະ ຕົ້ນນີ້ເນາະ. ໂດຍ. ອັນນັ້ນຕັດເບິດແລ້ວເນາະພີ່ນ້ອງ ທາງນັ້ນ ຕົວນັ້ນກໍຕັດອອກເບິດແລ້ວ. ທາງຄ່ຳໆເນາະ ຕາ ອັນຕີນເສົາ ອັນທາງນ້ອງພອນກໍມາເບິດແລ້ວພີ່ນ້ອງ ຕອນນີ້ໂອເຄແລ້ວເນາະ. ຮຶບ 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 ໂອ້ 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 ພັກ. ຖ້າຕູບແມ່ງຄືຕໍ່ຊິ ຫື? ວ່າຖ້າທູບແມ່ງໃຫ້ຂາດ. ເປັນຫຍັງເກາະ? ຕັດທູບໃຫ້ຂາດ. ບໍ່ແມ່ນ ສາທຸໃຫ້ຂາດ. ສາທຸໃຫ້ມັນຂາດ. ໂດຍ. ຈະປ່ຽນບໍ່? ພໍແລ້ວ ພໍແລ້ວເນາະ. ໂດຍ. ຫາຊິ 2 ປີພີ່ນ້ອງ ຕົ້ນໝາກພ້າວ ຖືວ່າແຂງດີພີ່ນ້ອງເນາະ ແຂງພໍສົມຄວນ. ໂອ້ ມັນໄດ້ຊຸກແລ້ວ ຍັງກໍ ແມ່ນຂີ້ ແມ່ນຂີ້ ນັ່ງຂີ້ບໍ່? ບໍ່ນີ້ ຢາກຂີ້ອີກແລ້ວບາດນີ້ ຂີ້ແຕກກະຈາຍອີກແລ້ວ. ມານເນາະນ້ອງພອນນີ້. ຄັບ ເປັນແໜກ ຮະ? ເລັງ ຂາດບໍ່ນາງ? ຮຶບ ຮຶບ ກັດແຂ້ວໃສ່ແລ້ວພີ່ນ້ອງເອີຍ ບາດນີ້. ໃຊ່ນ້ອງ ມາ ຊິປ່ຽນມາ ເບິ່ງອ່ະ ຈະມາເມື່ອຍ ຈະໄປເຈົ້ານະ. ປ່ຽນກັນ ປ່ຽນກັນ. ຂີ້ ຮະ? ຂີ້ໝູບໍ່? ໂດຍ. ເອົາສາ ເຂົ້າມານັ້ນກະ ເຂົ້າມາຊິມາດີກະ ໄປຄົນເກງໃຈຄົນນະ. ເຮັດເລີຍ ເຮັດເລີຍ. ກູກໍຈະເປັນກູບັງເລີຍ. ບໍ່ ຄົນເກງໃຈຄົນ. ໂອ້ ຂ້ອຍເປັນຄົນເກງໃຈຄົນເນາະນ້ອງເນາະ. ໄປເດີ. ເຈົ້າມອງຂ້ອຍເປັນຄົນຈັ່ງໃດບໍ່ ປົກກະຕິ? ໂອ້ ມັນນະ ເຈົ້າບໍ່ໄດ້ບອກ. ເຈຈະຕໍ່ໃຊ່ໄໝ? ຊ່ວງມັນໜີບເດ້. ຂາດບໍ່ນາງ? ຂອງບໍ່ຕູນກໍໄດ້ຢູ່ບໍ່ນີ້ນະ? ບໍ່ມີບໍ່? ມີບໍ່? ຂ້ອຍມື້ອື່ນພຸ້ນດອກ. ມາ ມາ ກູຊ່ວຍແມ່ ມາ. ໂອ້ ຂ້ອຍຊິໄປໃຫ້ ເອີຍ ຂ້ອຍຊິຮອດໃຫ້ ເອົ້າ ໄປກັນ ທາງເອົາໃຫ້ ໂອ້ຍ ໄປ ມາ ຈື່ບໍ່? ນັ່ງກິນກ່ອນ. ເອີ ຄົນມີແຮງນີ້ໄດ້ເຫັນ. ໂອ້ຍ ເຮີ້ຍ ນັ້ນນະ ມາ ກູຊ່ວຍມາ ມາ ກູປ່ຽນເພິ່ນວ່າ ມາ ກູຊ່ວຍ ເອີ ຈະບໍ່ ປລິກເລີຍ ເຮັດ ເຈັບ ເຮີ້ຍ ໃໝ່ ພີ່ນ້ອງເນາະ ເຈັບ ເຮັບ ເຮັບ ໂຍ ໂຍກ ໂຍກເຂົ້າໄປ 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 ເອົ້າ ເຕັ້ນໄປ ຮ້ອນ ຮ້ອນ ເລັກນ້ອຍເພິ່ນຕັດບໍ່ຂາດນະ ເພິ່ນຕັດໄດ້ເລິກເຄິ່ງໜຶ່ງແລ້ວ. ຫຼາຍ ໂອ້ຍ ຫຼາຍ ໂອ້ຍ ເພິ່ນວ່າ ພັກກ່ອນກໍໄດ້ລະ ໃຈເຢັນໆ ເຮັດໄປນຳ ພັກໄປນຳ ພັກໂຄມໂພດເອີຍ. ເຫັນວ່າກໍໄດ້ ຄ່ອຍໆ ເຮີ້ຍ ຄ່ອຍແທ້ໆ ເຮັດແຮງຫຼາຍ ຄ່ອຍເດ້ ເມື່ອຍດອກ ຄືບໍ່ດີເວົ້ານະພີ່ນ້ອງ. ໂອ້ຍ ເຕະຕານະ ເຢັນໆ. ເຮັດ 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 ທຳເຮັດ ເຮັດ ເຮັດ ເຮັດ. ໂອ້ ຮຽບຮ້ອຍແລ້ວ ບໍ່ດີເລີຍ. ຕົບມື ຕົບມື ຕົບມື. ໂອ້ຍ ເກັ່ງເຈີຍ. ໃກ້ໆນີ້ ໄປ ກຳລັງຄັກກິນ. ໂອ້ ບໍ່ໄດ້ເບິ່ງຄັບວ່າຊະ. ບໍ່ເບິ່ງຢູ່ ມັນບໍ່ໄດ້ອັດຖະລົດ. ໄວ້ ມາຈັບມາໃຫ້. ບໍ່ ນີ້ຄາຢູ່ນີ້. ເອີ ຄາຢູ່ບໍ່? ໄດ້ ເອີ ອີກບໍ່ຊະນີ້ນະ? ຄືເອົາອີກບໍ່ຄື? ມັນບໍ່ຍາວໂພດ. ອາດຈະໄດ້ຄື ມັນບໍ່ນັ້ນໂພດບໍ່? ຍາວໂພດເນາະ. ມັນຍາວໂພດບໍ່? ໂດຍ ປ່ຽນກັນ ຂີ່ໄດ້ ປ່ຽນກັນບໍ່? ໂດຍ ໃຫ້ເອົາກ່ອນເດີ. ໂດຍ. ຫາເຮັດມັນບໍ່? ເອົາເທົ່າໃດ? ແຕ່ເຫິງຢູ່ ເທົ່າຂາດປາກນີ້ພຸ້ນລະ. ເບິ່ງຍັງຕັດເນາະ ເມື່ອຍ ເມື່ອຍແລ້ວ ເມື່ອຍແລ້ວ. ເຈົ້າເດ ເຮັດໄດ້ ຄືເມື່ອຍບໍ່? ປານໃດບໍ່? ເມື່ອຍ ເມື່ອຍ ເມື່ອຍທຳມະດາ. ທຳມະດາບໍ່? ໂດຍ. ໄດ້ແລ້ວນະ ຂອດໂຕນີ້ ພີ່ເອົາໂຕມັນຍາວ ພີ່ກະແຊວ. ຮະ? ໂຕນີ້ກິ້ງໄດ້ແລ້ວນີ້. ໂອເຄແລ້ວເນາະ ໂຕນີ້ເນາະ. ແມ່ນ. ພໍແລ້ວ ເລີຍມັນຄວາຍເຮີ້ຍ. ມັນຍາວ ໂອ້ຍ ເລີຍ 35 ພັນບາດ. ບ້າ 50 ພັນພຸ້ນ ເວົ້າໄດ້. ເວົ້າໄປນັ້ນແຫຼະ ຄັນນັອດເຂົ້າໄໝ. ນັອດມັນນັ້ນ ມັນຫຼຸດບໍ່ດີ. ມັນຫຼຸດບໍ່? ຄວາຍບໍ່ໂຕນັ້ນ? ບ້ານເຮົານີ້ ຄວາຍນີ້ຄືໂຍກ ພີ່ນ້ອງເນາະ. ຫຍັງຄືກັນ ຖ້າຄວາຍນີ້ແມ່ນໂຍກໂລດ ພີ່ນ້ອງເອີຍ. ເອົາ ບໍ່ເປັນຫຍັງ ພັກກ່ອນກໍໄດ້ເນາະ ແຕ່ວ່າ ພາກັນໜຶ້ງຫຍັງກັນນ້ອງ ຄວັນກຸ້ມໆຢູ່ນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໜຶ້ງເຂົ້າກິນກັບຫຍັງ? ຈັກກັບຫຍັງ? ຫຶ? ບໍ່ຮູ້ ຍັງບໍ່ຮູ້ເທື່ອ. ບໍ່ມີແນວກິນ. ບໍ່ມີແນວກິນບໍ່ ຫຼືວ່າແນວໃດ? ໂດຍ. ໂຢ ມີຢູ່ແນວກິນ. ມີຫຍັງແນວກິນ? ແກງເຫັດ. ເຫັດປວກເຖົ້າບໍ່? ໂດຍ. ເອົ້າ ຄືຍັງມີ ຍັງບໍ່ທັນເບິດບໍ່ ເຫັດປວກເຖົ້າ? ເຫັດປວກເຖົ້າມີຢູ່. ໃຜໄປຫານາງ? ນ້ອງ. ນ້ອງໄປຫາ. ໂດຍ. ນ້ອງອັນຜູ້ນ້ອຍໆບໍ່? ໂດຍ. ເບິດແລ້ວບັດນີ້ເນາະ ບືນນີ້ບໍ່ມີແລ້ວບືນເນາະ. ໂດຍ ສ່ວນຫຼາຍມັນຈະເຖົ້າແລ້ວ. ຄືເບິດໄວແທ້ວະ ມັນບໍ່ມີໝ່ອງຫາບໍ່ລະ ຫຼືວ່າຈັ່ງໃດ? ບໍ່ໄດ້ ບໍ່ດີເອີຍ. ຮະ? ມັນຂຶ້ນມາເບິດແລ້ວ ເບິດຍາມມັນແຫຼະ ເຕັມທີ່ໄດ້ແຕ່ສອງມື້ເທົ່ານັ້ນເຫັດປວກນະ. ໂດຍ. ຍອມໄດ້ຄັນວ່ານັ້ນ. ເອົ້າ ອີ່ຫຼີ ມັນໄດ້ຊ່ຳນັ້ນແຫຼະເຫັດນະ. ມັນເປັນຕາຍອມຢູ່ພີ່ນ້ອງເອີຍ. ໂອ້ ແລ້ວກໍລາວບໍ່ໄດ້ຍອມຄົນມັກງ່າຍເດ້. ເພາະວ່າເຫັດເຜາະກໍເບິດແລ້ວພີ່ນ້ອງເນາະ ມີແຕ່ ເຫັດເຜາະອັນຊິໄດ້ຢູ່ດອກ. ເຫັດເຜາະນະມັນຢູ່ໄດ້ດົນເດ້. ໂດຍ ແຕ່ວ່າມັນຈະກ້າ. ແຕ່ເຫັດເຜາະໜັງນີ້ກິນໄດ້. ໂດຍ. ເຖົ້າກໍກິນໄດ້ ແຕ່ເຫັດເຜາະຝ້າຍນີ້ກິນບໍ່ໄດ້ ຖ້າໄດ້ເຖົ້າແລ້ວ. ແຕ່ວ່າສ່ວນຫຼາຍບ້ານນ້ອງຈະຫາຍາກແດ່ເຫັດເຜາະນະ. ສ່ວນຫຼາຍບ້ານນ້ອງນີ້ກໍຄືຄົນຜູ້ໄທຜູ້ເທີໄປ. ຢາກໄປທາງເມືອງເນາະ ຢາກໄປທາງເມືອງເລີຍພຸ້ນ ພີ່ນ້ອງເອີຍ. ສຳນຽງເພິ່ນນະ ຄົນໄທລົງກຸງມາຈັກ ບໍ່? ລູກເຄິ່ງບໍ່ຈັກບໍ່? ບໍ່ຮູ້. ມີສາຍເລືອດເປັນໄທບໍ່ເຈົ້າ ມີຢູ່ບໍ່? ລາວບໍ່ໄດ້ຄືແມ່ໃດນາງພອນ. ບໍ່ນະ ບໍ່ໄດ້ຄືເນາະ. ຄືພໍ່ກັນຊິຄືກໍໄດ້. ບໍ່ຄືແມ່ກໍຊິຄືພໍ່ນະນ້ອງເນາະ. ບາງຄົນກໍບໍ່ໄດ້ຄືໃດ. ພໍ່ແມ່ບໍ່ໄດ້ຄືເລີຍ. ບໍ່? ແມ່ນ. ລູກຫຼົງເທົ່ານັ້ນແຫຼະຊະ. ໂຢ ໂຢ ພໍ່ກໍບໍ່ຄື ແມ່ກໍບໍ່ຄື ມັນກໍລູກຫຼົງເທົ່ານັ້ນເລີຍເນາະ ເນາະພອນ. ປານສຽງໂຈນ. ອັນນັ້ນບໍ່? ໂດຍ. ລາວເວົ້າປານວ່າສຽງເຈົ້າໂຈນລາວວ່າ. ປານສຽງໂຈນ. ເດ້ ແບບນ້ອງເຄີຍເບິ່ງນາງແຕ່ດົນເດ້. ນີ້ບໍ່? ໂດຍ. ໂອ້ ແບບ ວ່າໄປສະໃຈເນາະ. ແບບ ແລ້ວເພິ່ນຂ້າພະເອກໄດ້ບໍ່? ຂ້າພະເອກຕາຍເດ້. ບໍ່ ບໍ່. ສ່ວນຫຼາຍບໍ່ຕາຍພະເອກ. ພະເອກ ສ່ວນຫຼາຍບໍ່ໄດ້ຕາຍເດ້ ມີໜ້ອຍນັກພະເອກຕາຍໜັງນີ້ໄປ. ໂດຍ. ແຕ່ກໍມີ ມີ ມີຢູ່ ມີ ມັນບໍ່ແຮັບປີ້ເນາະ. ບໍ່ຄັກປານໃດແລ້ວ. ພະເອກຕາຍເນາະ ພະເອກຕາຍ. ໂດຍ. ໃຜຢາກໃຫ້ພະເອກຕາຍພີ່ນ້ອງເອີຍ. ພະເອກຕາຍໂລດ ມັນຄືບໍ່ແມ່ນຈັ່ງໃດບຸ ໂຈນຊະນະພັດວ່າ. ໂຈນຍັງວ່າຊະນະຕິ. ສ່ວນຫຼາຍນ້ອງໄປເບິ່ງນາງແຕ່ຍັງນ້ອຍ. ບໍ່ ອັນເພິ່ນດິ້ນໃຫ້ແບບວ່າ ພະເອກກໍຕາຍຄືກັນ ພະເອກກໍຄົນຫັ້ນນະ ປະມານນີ້ນະ ບໍ່ດີ. ບາງເທື່ອພະເອກເກັ່ງເກີນໄປກໍເວີໂພດ. ເຮົາເວົ້າຄຸນງາມຄວາມດີຫັ້ນນະ ບໍ່ຍາວ. ດີຢູ່ ກະຄົນດີ ພະເອກນີ້ມັນຕ້ອງຫຍໍ້ມາຈາກເປັນຄົນດີ. ແມ່ນ ດີ ຄົນດີຕາຍບໍ່ໄດ້ບໍ່ ຫົວ ຖືກລູກປືນຕຳໂລດໂຢ. ປະມານນີ້ນະ. ເປັນໂຈນ ບໍ່ ຕາຍແຕ່ວ່າຕາຍຄືນ. ຄັນວ່າໂຈນຄອບງຳບ້ານເມືອງ ເຮົາຊິຢູ່ຈັ່ງໃດເປັນຫັ້ນນະ. ກໍບໍ່ ເພິ່ນກໍເຂົ້າໃຈ ຄວາມໝາຍວ່າຫັ້ນນະ ແຕ່ເພິ່ນກໍຫຍໍ້ມາແບບ ເຖິງຊິໂຈນ ເຖິງຊິດີຊ່ຳໃດກໍມັນກໍຍັງແພ້ຢູ່ນະ ປະມານນີ້ນະ. ເອົາ ພໍເນາະ ເລື່ອງໜັງອະເນາະ. ເອົາເລື່ອງເຮືອນເລື່ອງຊານເນາະ ພີ່ນ້ອງເອີຍ ດຽວມັນຊິ ມີ ຍັງມີແນວບໍ່ນະ? ມີແນວແລ້ວມື້ນີ້ ແບບໄດ້ເຮີ້ຍ 17 ເດີ ຕອນ 17. ແມ່ນ ພໍດີ ຍັງໄງເຮົາ ກະບອກສັນຍານຫັ້ນນະ. 25 ພຸ້ນນະ ກະໄດ້ ຊິເປັນຫຍັງ ເອົາໂລດ ເອົາໂລດ ກຳຈະເວົ້າໄດ້ຕິ. ຂ້ອຍວ່າກົວເດ້. ຂ້ອຍວ່າຂ້ອຍຊ່ອຍຊື່ໄດ້ນີ້ກະ. ຊ່ອຍກັນ ຊ່ອຍກັນເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າຕອນນີ້ນະ ຕອນ ໂອ້ຍ ນ້ອງລືມໄປ ນ້ອງນັ່ງສູງກວ່າອ້າຍແມ່ນບໍ່? ໂດຍ. ຂ້ອຍກໍພໍຂ້ອຍວ່າ ເກັ່ງແດ່ບໍ່ດີເລີຍ. ລາວເກັ່ງໄດ໋ດຽວນີ້ ດີດຽວນີ້ ຖ້າລາວມາພໍ້ນ້ອງພອນ ກີ້ລາວບໍ່ໄດ້ໄລ່ ລາວໄລ່ແຕ່ອັນຈະໂລຍແຫຼະ ຖ້າວ່າພໍ້ນ້ອງພອນໂລດໄລ່ເກັ່ງເລີຍເນາະ. ເອົາຕໍ່ໂລດ ຂ່າວດີຫຍັງ ມີຂ່າວດີຫຍັງດຽວນີ້? ຮອບຄ່ຳເລີຍ ຮອບມືດເລີຍແຫຼະ. ໂອ້ຍເນາະ ປາມືໃສ່ແຂ້ວເລີຍ ຊິເວົ້າກໍບໍ່ເວົ້າເທື່ອ. ເອົາ ຈັບຊິຕຶ້ງກໍຕຶ້ງລົງແມ່. ເວົ້າປາມືໃສ່ແຂ້ວ ຕຶ້ງເປັນຈັ່ງໃດ? ລະຄິດຄືກັນກັບຂ້ອຍຫັ້ນນະ. ບໍ່ ເບິ່ງນີ້ ບໍ່ນາງ ໃຊ່ຕີໃຫຍ່ບໍ່? ໂຢ ບໍ່ ແບບອ້າຍ ຕິດຄືນ. ຄົນມີໜວດຍິ້ມຫວານ ນ້ອງຊິເວົ້າແບບນີ້. ຈັກແມ່ນບໍ່ແມ່ນ. ເອົ້າ ສ່ວນມາກຄົນມີໜວດຍິ້ມຄືຍິ້ມ ຍິ້ມນີ້ຜູ້ສາວຫຼົງໄຫຼເດ້ພີ່ນ້ອງເອີຍ. ຍິ້ມແຕ່ລະເທື່ອນີ້ ແມ່ນ ຈົນງົວຕາຍຄວາຍລົ້ມພຸ້ນແຫຼະພີ່ນ້ອງ. ໂອ້ ຄັກອີ່ຫຼີ. ເອົາອີ່ຫຼີ ຄຳມີໜວດຍິ້ມນະ. ຄຳວ່າເພິ່ນວ່າຍິ້ມແລ້ວງົວຕາຍຄວາຍລົ້ມນີ້ ງານບຸນຂ້ອຍວ່າບໍ່ຕ້ອງ. ໃຫ້ຂ້ອຍໄປຍິ້ມໃຫ້ບໍ່? ໃຫ້ເຈົ້າໄປຍິ້ມໃຫ້ຊະ ງົວຄວາຍລົ້ມໂລດ. ປານນັ້ນບໍ່ ບໍ່ຍາກ. ເອົ້າ ເຮັດບາບເປັນກຳເນາະ. ແນວນັ້ນ ແນວນັ້ນ ພີ່ນ້ອງ ຂ້ອຍກໍໄລ່ຈາກເພິ່ນມາດອກພີ່ນ້ອງເອີຍເນາະ. ຄົນມີໜວດຍິ້ມນີ້ ໂອ້ຍ ຈົນຍິ້ມບາດໃດງົວຈົນຕາຍຄວາຍລົ້ມພຸ້ນແຫຼະວ່າຊັ້ນເນາະ. ປານນັ້ນບໍ່ເຮີ້ຍ. ເອົ້າ ມາເວົ້າຫຼາຍຫ່າງພີ່ນ້ອງເອີຍເນາະ. ເຈົ້າ. ຄ່ຳມືດຕື່ນຕາ ອັນນີ້ກໍເຮັດກະເພື່ອທຳຄວາມສະອາດພີ່ນ້ອງເອີຍເນາະ. ເຮັດແລ້ວແລ້ວກະລົດເຮົາກະມາສົ່ງໄດ້ສະບາຍ ແມ່ນ ພີ່ນ້ອງເອີຍເນາະ. ມີແຕ່ລົດເຄື່ອງລົດເຂົ້າ. ເຮັດແຕ່ເຫິງແລ້ວ ຂ້ອຍຈົນເອົາເສົາລົງເບິດລະ. ອັນ ແຕ່ຂ້ອຍເມືອກ່ອນເດ້ ອັນນີ້ ມື້ອື່ນຊື້ມາໃຫ້ນ້ອງມັນໄໝ? ເຈົ້າຈະເມືອຫຍັງ? ຂ້ອຍຊິເມືອເຮັດຕຽງ. ມັນບໍ່ໄດ້. ເອົາ ມື້ອື່ນກໍຊື້ມາໃຫ້ນ້ອງ ຂ້ອຍຊື້ເອງນະ. ຂ້ອຍຊື້ມາໃຫ້ເອງກໍໄດ້ 50 ພັນໜຶ່ງ ພີ່ນ້ອງເອີຍ. ເພາະວ່າຂ້ອຍຊິເມືອເຮັດຕູບຢູ່ເຮືອນນະ. ໂຢ. ເອົາ ພີ່ນ້ອງເອີຍເນາະ ວົນມາຄືເກົ່າ ເລື່ອງເຮືອນຄືເກົ່າເນາະ. ໃນນະຕອນນີ້ພີ່ນ້ອງເອີຍເນາະ ຖືວ່າເປັນຂ່າວດີອີກລອບໜຶ່ງພີ່ນ້ອງເນາະ ຈິງຈັງລະບາດນີ້. ພໍດີມີທາງຜູ້ໃຫຍ່ໃຈດີຄືເກົ່າພີ່ນ້ອງເອີຍເນາະ ທີ່ພໍ່ຍາວໄດ້ເວົ້າເກີ່ນໆໄປວ່າ ມີເງິນສົມທົບນ້ອງ ເຮືອນຊານນ້ອງເພິ່ນອີກລອບໜຶ່ງພີ່ນ້ອງເອີຍເນາະ. ເປັນຈຳນວນເງິນ 2 ລ້ານກີບພີ່ນ້ອງເອີຍເນາະ. ໂອ້ ຕົບມື ຕົບມື ຕົບມື. ຊົມເຊີຍແທ້ແມ່. ດີໃຈນຳ ດີໃຈນຳ ດີໃຈນຳຫຼາຍໆ. ໄດ້ມີເງິນຕື່ມບໍ່? ຖືວ່າຂ່າວດີເນາະ ໃຫ້ນ້ອງອີກຕໍ່ເນື່ອງພີ່ນ້ອງເອີຍເນາະ. ໂອ້ ດີໃຈແລ້ວ ຊິໄດ້ສົມທົບກັບຂ້ອຍຕື່ມກັນ. ຫຼາຍໆ ໂດຍ ໂດຍ ໂດຍ. ຄັກແລ້ວຊັ້ນ ໄດ້ຊ່ອຍຊື້ໄມ້ນ້ອງເພິ່ນ. ພີ່ນ້ອງເນາະ ຄືເກົ່າພີ່ນ້ອງເນາະ ເພາະວ່າເປັນຜູ້ໃຫຍ່ທ່ານເກົ່າ ຖືວ່າອັນເລື່ອງໄມ້ນີ້ ຖືວ່າ 6 ລ້ານລອບນີ້ເນາະພີ່ນ້ອງເອີຍ ສຳລັບຊ່ອງມາຍາວພີ່ນ້ອງເອີຍ. 6 ລ້ານລະບໍ່? ແມ່ນ ເພາະວ່າສົມທົບເທື່ອລະ 2 ລ້ານ 2 ລ້ານເດ້ເນາະ ຖືວ່າ ສາມເທື່ອ ເປັນເທື່ອທີສາມນີ້ ເລື່ອງໄມ້ພີ່ນ້ອງເນາະ ສົມຊື້ໄມ້. ເອົ້າ ບໍ່ວ່າຫຼາຍຢ່າງພີ່ນ້ອງເອີຍ ກໍເປັນທັງຜູ້ໃຫຍ່ໃຈດີຢູ່ທາງຝັ່ງໄທ ຫຼືວ່າຢູ່ຕະຫຼາດໄທພີ່ນ້ອງເອີຍເນາະ. ບໍ່ລີ ບໍ່ລີ. ໂດຍ ໂດຍ. ມີພີ່ນ້ອງເພິ່ນຄອມເມັນມາວ່າຕະຫຼາດໄທໃຫຍ່ກວ່າສີບຸນເຮືອງເດ້. ໂອ້ຍ ສີບຸນເຮືອງ ແມ່ນບໍ່? ສີບຸນເມືອງບໍ່? ສີບຸນເມືອງ. ແຕ່ກ່ອນນະບໍ່ແນ່ ແຕ່ວ່າດຽວນີ້ນັ້ນ ດຽວນີ້ໄປເບິ່ງແດ່. ໂອ້ ເອົ້າ ຕະຫຼາດໄທກໍຢ້ານອອກກວ່າເກົ່າບັດນີ້. ໂອ້ຍ ຂ້ອຍໄປມາແລ້ວ. ແມ່ນບໍ່? ໄປມາເບິດແລ້ວແຖວນັ້ນນະ. ຫຼາຍປີເດ້ເຈົ້າບໍ່ໄດ້ໄປ. ກໍຈັ່ງວ່າ ແຕ່ວ່າຕະຫຼາດສີ່ມຸມເມືອງນັ້ນ ໜຶ່ງໃນອາຊຽນເລີຍ ເລື່ອງຕະຫຼາດໃຫຍ່ນະ. ບໍ່ມີແຖວໃດສູ້ຕະຫຼາດສີ່ມຸມເມືອງໄດ້. ເອົ້າ ພີ່ນ້ອງເອີຍ ຄອມເມັນບອກມາເດີພີ່ນ້ອງເດີ ຢ່າວ່າຊີ້ໜ້າຊີ້ຕາ. ບໍ່ຊື່ຊີ້ໃສ່ຂ້ອຍເດ້. ບໍ່ ຄອມເມັນມາແດ່ພີ່ນ້ອງເອີຍເນາະ. ອັນນີ້ກໍບໍ່ໄດ້ວ່າ ເພາະວ່າບໍ່ຍາວບໍ່ຮູ້ອີ່ຫຼີພີ່ນ້ອງເອີຍ. ແຕ່ຕອນແລກນະ ບໍ່ຍາວຄິດວ່າເປັນຕະຫຼາດໄທວ່າຊັ້ນ ແລ້ວພໍດີວ່າບໍ່ແມ່ນວ່າຊັ້ນເນາະ ກໍເລີຍ ແມ່ນ ຜູ້ທີ່ເພິ່ນມີປະສົບການ ຫຼືວ່າຢູ່ໄທໃນ ນະ ຕອນນີ້ພີ່ນ້ອງເອີຍເນາະ ຄອມເມັນມາໃຫ້ບໍ່ຍາວເບິ່ງເດີພີ່ນ້ອງເດີເນາະ. ເປັນຫຍັງເນາະ 25 ອີ່ຫຼີເນາະ. 22 22. ເອົານ້ອງລະ ນັບເບິ່ງໃຫ້ພີ່ນ້ອງເບິ່ງແດ່ເນາະ ຢ້ານມັນບໍ່ພໍ. ນັບຄືເຈົ້ານັບນະ ໂບດຫາໄວ້ບົນໄປນຳຫັ້ນນະ. ມວຍ ບານ ດັງໆ ໄປ ໂຢ ໃຫ້ລາວຕັດໄມ້ເມື່ອຍລາວ. ໂປນ ເຊີງ ຕະບັດ ຕະປູນ ຕະກວນ ຕະເກ ມາຈິດ. ມາຈິດ ມາຈິດນີ້ຄື 10 ບໍ່? ໂດຍ. ໂອ້ ໝູໃຫຍ່ດີໂຕນັ້ນ. ນັບໃໝ່. ບໍ່ແລ້ວ ນັບລວມກັນເລີຍ. ປາຈິດຕະກີ້ນີ້ ປາຈິດໄດ້ຫຍັງບັດນີ້? ມາຈິດລະມວຍບໍ່? ໂດຍ ມາຈິດລະບາ ມາຈິດລະໄປ ມາຈິດລະໂປນ ມາຈິດລະເຊີງ ມາຈິດລະຕະບັດ ມາຈິດລະຕະປູນ ມາຈິດລະຕະກວນ ມາຈິດລະຕະເກ. ມາຈິດຕະເຈົ້າ. ຕອນນີ້ບໍ່ເປັນຫຍັງ ຕອນນີ້. ເອົ້າ 20 ເວົ້າບໍ່ເປັນ. 20 ບໍ່ມີບໍ່? ແຕ່ວ່າ ມີ 19 ບວກ 1 ຈົບ. ເທົ່າໃດນີ້ນະ? ສະໜັບໄດ້ຈັກໃບ? ໄດ້ 19. ເພາະວ່າບໍ່ຍາວຖິ້ມໃສ່ກິນນີ້ໄດ້ໃບໜຶ່ງ ພໍດີ. 19 ບວກ 1 ອະ ຈົບ ພໍແລ້ວວ່າ. ໂອເຄເນາະ ພີ່ນ້ອງເອີຍ. 2 ລ້ານເນາະ. 2 ລ້ານ. ໂອ້ ຊົມເຊີຍ ຊົມເຊີຍ ຊົມເຊີຍເນາະ. ດີໃຈ ດີໃຈ ດີໃຈ. ມີແຕ່ວ່າ ນີ້ແຫຼະທາງນ້ອງເອີຍເນາະ ມີແຕ່ຄືເກົ່າແຫຼະ. ເມື່ອຍແລ້ວລາວກໍໄດ້ຕັດໄມ້ຢູ່ພຸ້ນ. ໂຢ ນັ້ນກໍໄດ້ເນາະ ມີແຕ່ ຈ່ອຍເລີຍ. ເງິນຈຳນວນນີ້ນີ້ ອ້າຍຊິເກັບໄວ້ນຳອ້າຍຄືເກົ່າເດີ. ໂດຍ. ມາຊື້ໄມ້ຊື້ຕອກເຮືອນເຮັດຊານເຈົ້າຄືເກົ່າເນາະນ້ອງເນາະ. ໂດຍ. ຊີ້ແຫຼະ ບາງເທື່ອກໍຊິສົມທົບຊື້ນຳບໍດີຄືເກົ່າຫັ້ນແຫຼະເນາະ. ລຳອີກແລ້ວລະພີ່ນ້ອງເອີຍ ອາດຊິລືມຕາຂຶ້ນໄດ້. ເອົາ ມີແຕ່ນັ້ນແຫຼະ ມີແຕ່ວ່າຢາກໃຫ້ນ້ອງນີ້ຂອບບຸນຂອບຄຸນ. ບໍ່ໄດ້ຍາວແຊງແລ້ວໄດ໋ມື້ນີ້ໄດ໋. ຢາກໃຫ້ນ້ອງຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ກໍເປັນພໍ່ໃຈດີ ຫຼືວ່າຜູ້ໃຫຍ່ໃຈດີຢູ່ທາງຝັ່ງໄທທີ່ມອບເງິນໃຫ້ນ້ອງມື້ເວັນນີ້ແຫຼະເດີ. ຝັ່ງໄທ. ແມ່ນ ຜູ້ໃຫຍ່ໃຈດີເຈົ້າດຽວ ອັນຜູ້ຄົນດຽວກັນເນາະ. ມີແຕ່ວ່າຝາກອວຍພອນໃຫ້ໃສ່ຂອບບຸນຂອບຄຸນ ໃຫ້ພໍ່ລາວຢູ່ດີມີແຮງແດ່ນ້ອງຫຼ້າ. ໂດຍ. ຕ້ອງຂອບອົກຂອບໃຈຫຼາຍໆເດີ ທາງພໍ່ຜູ້ໃຫຍ່ໃຈດີທີ່ຊ່ວຍລູກຊ່ວຍຫຼານ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ຂໍໃຫ້ລ່ຳລວຍ ຕົກໃຕ້ພົບບໍ່ເກືອ ຕົກເໜືອພົບບໍ່ເງິນບໍ່ຄຳ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ ໃຫ້ຂຶ້ນຍົງໆ ບໍ່ໃຫ້ລົງຈັກເທື່ອເດີພໍ່ເດີ. ສາທຸ ສາທຸ. ເອົາ ອ່ະ ນາງນ້ອຍ ເວົ້າແດ່. ທຳໄມເຫັນແລ້ວແນ່ ເຮົາເວົ້າຄ່ອຍ. ຖ້າມາຊິບໍ່ເວົ້າກໍບໍ່ຄັກ ພີ່ນ້ອງເນາະ ເວົ້ານຳກັນ. ຂອບໃຈຫຼາຍໆເດີ ທາງຜູ້ໃຫຍ່ໃຈດີທີ່ຊ່ວຍລູກຊ່ວຍຫຼານ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ອາຍຸພັນໝັ້ນຍືນເດີ. ສາທຸ ສາທຸເນາະ. ເອົາ ສຳລັບບ່າວຍາວກໍຕ້ອງຂໍຂອບບຸນຂອບຄຸນທາງພໍ່ໃຈດີຫຼາຍໆເດີເນາະ ທີ່ບໍ່ອອກປະສົງລຽງນາມວ່າຊັ້ນເນາະ. ເຮັດບຸນນຳກັນ ຂອບບຸນຂອບຄຸນຫຼາຍ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສຈາກໂລກໄພທັງປວງເດີ. ວ່າເສດຖະກິດການງານຫຍັງກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະ. ສຳລັບງົບນຳບ່າວຍາວໃນຕອນນີ້ມີຢູ່ 2 ລ້ານກີບ ພີ່ນ້ອງເອີຍ ຊິມີຊື້ 12 ລ້ານກັບຂ້ອຍບັດນີ້ ພໍດີເປັນ 12 ລ້ານກັບເບົາລີເນາະ. ໂດຍ ມີແຄ່ນີ້ພີ່ນ້ອງເອີຍ ງົບກະຖືວ່າຂ່າວດີນ້ອງເພິ່ນຕໍ່ເນື່ອງຢູ່ເນາະ. ເອົາ ຄັນວ່າພີ່ນ້ອງຢາກຊ່ວຍເຫຼືອນ້ອງເພີ່ມເຕີມກະຍິນດີເດີພີ່ນ້ອງເດີເນາະ. ຂອບຄຸນຂອບຄຸນ FC ເບິດຄູ່ສູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈ ແລະ ຜັກດັນທາງເຂດນ້ອງພອນ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກະຂໍໃຫ້ຢູ່ດີມີແຮງ ຝາກຊ່ວຍກົດໄລກົດແຊ ຂອບຄຸນຂອບຄຸນຫຼາຍໆທີ່ບໍ່ຂ້າມໂຄສະນາຂອງບ່າວຍາວເດີພີ່ນ້ອງເດີ. ຮັກບ່າວຍາວໜ້ອຍໆ ຮັກດົນໆນານໆເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງເນາະ.